າຍເປັນຂ່າວທີ່ຮືຮາທົ່ວວົງການບານເຕະເຍົາວະຊົນຈີນ ເມື່ອຕົງລູປະກາດຕັ້ງລາງວັນພິເສດ 51,666 ຢວນ ໃຫ້ທີມທີ່ສາມາດເອົາຊະນະ WIG ນາຄາໄດ້. ໃນສອງສາມມື້ທີ່ຜ່ານມາ ໄດ້ເກີດກະແສຮືຮາ ແລະ ກາຍເປັນປະເດັນທີ່ກ່າວເຖິງຢ່າງຫຼວງຫຼາຍ ໃນວົງການບານເຕະເຍົາວະຊົນຂອງ ສປ ຈີນ ຫຼັງຈາກດົງລູ ຫຼື ຕົງລູ ບຸກຄົນທີ່ມີຊື່ສຽງໃນວົງການສື່ກິລາບານເຕະຂອງຈີນ ແລະ ເປັນຜູ້ກໍ່ຕັ້ງລາຍການບານເຕະເຍົາວະຊົນລະດັບນານາຊາດ ຊິນຈຽນຢວນ 2034 ທີ່ໃຫຍ່ທີ່ສຸດໃນ ສປ ຈີນ ໄດ້ປະກາດຕັ້ງລາງວັນພິເສດໃຫ້ແກ່ທີມທີ່ສາມາດເອົາຊະນະ WIG ນາຄາ ຈາກ ສປປ ລາວໄດ້. ຕົງລູ ເຊິ່ງເປັນນັກພາກກິລາບານເຕະທີ່ມີຊື່ສຽງຂອງ ສປ ຈີນ ພ້ອມທັງເປັນຜູ້ກໍ່ຕັ້ງ ແລະ ເຈົ້າຂອງທີມ Chinese Football Boys ໄດ້ປະກາດຕໍ່ບັນດາທີມທີ່ເຂົ້າຮ່ວມລາຍການຊິນຈຽນຢວນ 2034 ໃນຄັ້ງນີ້ວ່າ ຖ້າທີມໃດສາມາດເອົາຊະນະທີມເຕັງໜຶ່ງຢ່າງ WIG ນາຄາ ຈາກ ສປປ ລາວໄດ້, ທີມນັ້ນຈະໄດ້ຮັບເງິນລາງວັນພິເສດ ລວມເປັນຈຳນວນ 51,666 ຢວນ ຫຼື ປະມານ 170 ລ້ານກີບ. ການປະກາດດັ່ງກ່າວໄດ້ສ້າງກະແສຢ່າງຫຼວງຫຼາຍ ແລະ ສະທ້ອນໃຫ້ເຫັນວ່າ WIG ນາຄາ ໄດ້ຮັບການຍອມຮັບວ່າເປັນໜຶ່ງໃນທີມທີ່ແຂງແກ່ນ ແລະ ເປັນທີມເຕັງແຊ້ມອັນດັບໜຶ່ງຂອງລາຍການ, ຈົນທຸກທີມຕ່າງມຸ່ງໝັ້ນທີ່ຈະເອົາຊະນະທັບນາຄາໃຫ້ໄດ້. ສຸດທ້າຍ, ຊົງຊິງ ຊູຊິນ ທີມເບີໜຶ່ງຈາກພາກໃຕ້ຂອງ ສປ ຈີນ ສາມາດເອົາຊະນະ WIG ນາຄາ ໄປທີ່ 3 ປະຕູຕໍ່ 2 ແລະ ໄດ້ຮັບເງິນລາງວັນພິເສດຕາມທີ່ໄດ້ປະກາດໄວ້ນັ້ນ. ເຫດການນີ້ໄດ້ກາຍເປັນຂ່າວໃຫຍ່ ແລະ ຖືກເຜີຍແຜ່ຢ່າງກວ້າງຂວາງໃນ ສປ ຈີນ, ພ້ອມທັງສ້າງກະແສເປັນທີ່ເວົ້າເຖິງຢ່າງກວ້າງຂວາງໃນວົງການບານເຕະເຍົາວະຊົນຈີນອີກດ້ວຍ. ເຫດການດັ່ງກ່າວສະທ້ອນໃຫ້ເຫັນເຖິງມາດຕະຖານ ແລະ ຊື່ສຽງຂອງ WIG ນາຄາ ທີ່ສາມາດສ້າງການຍອມຮັບ ແລະ ສ້າງປາກົດການໃໝ່ໃນວົງການບານເຕະເຍົາວະຊົນລະດັບນານາຊາດ. ສະຫຼຸບແລ້ວ, ສະໂມສອນວິໄລກຸນນາຄາ ຫຼື WIG ນາຄາ ຕົວແທນຈາກ ສປປ ລາວ ທີ່ກຳລັງສ້າງຊື່ສຽງ ແລະ ສ້າງກະແສໃນເວທີບານເຕະເຍົາວະຊົນຂອງສາກົນ. 我有三个朋友，一个给了，两个给了两个W，一个给了6666，加上我的5000，现在是5166。5万，51666。啊，不输。